ຄືຊິຫຼາຍປີແລ້ວເຮືອນຄົວ ຈົນເຮັດດາວໝົດເລີຍເນາະ. ແມ່ນ. ເຟສບຸກມີຫຍັງບໍ່? ມີ. ຊື່ແນວໃດນະ? ຊື່ສາວນ້ອຍໆ ເຟສບຸກ. ຜູ້ບ່າວມັກໜາວໆນະ ມາຢູ່ນຳຫຼ້ານີ້ອຸ່ນແນ່ນອນ. ຄັບ ທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກໍມາຢູ່ທີ່ໝູ່ບ້ານຊົນນະບົດ ເຂດຊາຍແດນລາວຫວຽດນາມ ເຊັ່ນເກົ່າເຊັ່ນເຄີຍເນາະ. ໃນບັນຍາກາດຍາມເຢັນໆ ອາກາດໜາວເຢັນ ບໍ່ເຫັນຕາເວັນໝົດມື້ ບໍ່ເຫັນແສງຕາເວັນ ແສງພະອາທິດເລີຍທ່ານຜູ້ຊົມເນາະ. ທ່ຽວຊົມພາບບັນຍາກາດ ແລະກະວິຖີຊາວບ້ານໃນຊົນນະບົດແຫ່ງນີ້ເນາະ. ຄືວ່າແຫຼະ ບັນຍາກາດຊ່ວງນີ້ເນາະ ອາກາດໜາວເຢັນທ່ານຜູ້ຊົມ ເຮັດໃຫ້ບໍ່ເຫັນແສງຕາເວັນຄືເວົ້າແຫຼະເນາະ. ເຂດນີ້ມັນເປັນເຂດຈຸດສຸມສ່ຽງທູບເນາະ ເຮັດໃຫ້ມີລັກໄພ ແລ້ວກະຄ້າຍໆເນາະ ແຕ່ວ່າເປັນໝູ່ບ້ານເລັກໆນ້ອຍໆ ເຮືອນຊານລ້ານແປເນາະ ເຮັດໃຫ້ວິວທຳມະຊາດ ພາບທຳມະຊາດທີ່ສວຍງາມເນາະ. ຂ້າພະເຈົ້າຜູ້ເວົ້ານີ້ກໍຈົນສັ່ນແລ້ວພີ່ນ້ອງ ອາກາດໜາວເຢັນ. ເຂດນີ້ເປັນອາກາດໜາວເຢັນເດ້ ໝູ່ບ້ານແຫ່ງນີ້ເນາະ. ນຳສະເໜີເລື່ອງລາວວິຖີຊາວບ້ານເຊັ່ນເກົ່າເຊັ່ນເຄີຍເນາະ. ຈັກເປັນແນວໃດພີ່ນ້ອງເອີຍ ອາກາດໜາວຄັກໜາວແນ່ ໜາວແທ້ໜາວວ່າເດ້. ມາເຂດນີ້ໜາວໆນະ. ເຂດນີ້ເຂົາເຈົ້າຫາກະເລີ່ມດຳນາແລ້ວເດ້. ສິ່ງທີ່ອຳນວຍຄວາມສະດວກນັ້ນກໍຄືນ້ຳເນາະ. ມັນມີທໍ່ນ້ຳ ເຂົາເຈົ້າໃຊ້ນ້ຳມາແຕ່ພູເຂົາ ຕໍ່ມາຈາກພູເຂົາ ເຮັດໃຫ້ສະດວກສະບາຍໃນການໃຊ້ນ້ຳພີ່ນ້ອງ. ຈະໂຕນຕະຫຼອດ 24 ຊົ່ວໂມງເນາະ. ໄດ້ພີ່ນ້ອງເອີຍ ນີ້ເນາະ ຈະໂຕນຕະຫຼອດ 24 ຊົ່ວໂມງເລີຍ. ໂອ້ຍ ພີ່ນ້ອງ ສະດວກສະບາຍທີ່ສຸດ ຕົວນີ້ແຫຼະຄືຄວາມສະດວກ ອຳນວຍຄວາມສະດວກ. ເຮືອນຊານລ້ານແປຍັງເປັນຊົງດັ້ງເດີມພີ່ນ້ອງ ເກົ່າແກ່ເນາະ. ຄືເຫັນແຫຼະ ຈົນມີແຕ່ຂີ້ຫີນນີ້ເນາະ. ມັນດົນແລ້ວ ມັນຜຸພັງ ເຮືອນຫຼັງນີ້ເນາະ ມັນຜຸພັງຈົນຄ້ຳໄວ້ແລ້ວພີ່ນ້ອງ. ເສົາມັນ ໂອ້ ເສົາເປ່ເພແລ້ວພີ່ນ້ອງນີ້ເນາະ. ຈົນໃສ່ຂີ້ຫີນເອົາຊື່ໆໄດ໋ພີ່ນ້ອງ. ເຮືອນ ໂອ້ ແມ່ນເຮືອນຜູ້ສາວບໍ່ນີ້ພີ່ນ້ອງ? ມັນຈຳບໍ່ຜິດເນາະ ແມ່ນແຫຼະ ເຮືອນຜູ້ສາວ ສາວໂນ່ເນາະ. ວັນຊວນ ຈູນາບໍ່ ມາແຕ່ນາ? ໂອ້ ຊິແລ້ວແລ້ວບໍ່? ໃກ້ຊິແລ້ວແຫຼະ. ຍັງບໍ່ທັນແລ້ວ ຍັງບໍ່ທັນແລ້ວ. ໂອ້ ໄດ້ພາຍເຂົ້າພ້ອມເນາະ ໄດ້ຊ້ຳມາກິນແລງເຕັມກະຕ່າກະຍັງນະ. ໂອ້ຍ ເມີແລ້ວພີ່ນ້ອງ. ຜູ້ສາວຢູ່ເນາະ. ສະບາຍດີຜູ້ສາວ ຂຶ້ນໄດ້ບໍ່ນີ້? ຂຶ້ນໄດ້. ປາດເດີ ທຳຈາກທໍ່ເຫຼັກສະໄໝສົງຄາມພຸ້ນເດ້ພີ່ນ້ອງນີ້ເນາະ. ຂັ້ນໄດລາວນີ້ແບບບູຮານເລີຍພີ່ນ້ອງ. ຄ່ຳໆແລ້ວເປັນແນວໃດແຫຼະ? ຊິແລ້ວແລ້ວດຳນາຜູ້ສາວ ຮະ? ຊິແລ້ວແລ້ວ. ສາວຫຍັງເກາະ ສາວໂນ່ເດ້ເນາະ ແມ່ນບໍ່? ບັນຍາກາດໜາວໆ ຫາຂຶ້ນມາແຕ່ດຳນາບໍ່ນີ້ນະ? ໂດຍ. ສັນຍານມີເນາະ ບ້ານເຈົ້າເນາະ. ໂດຍ. ບ້ານເຈົ້າຄືມາໜາວແທ້ ເຈົ້າບໍ່ໄດ້ໜາວບໍ່ນະ? ໜາວຄືກັນ. ເຮືອນນຸ່ງເສື້ອແຂນສັ້ນເນາະ ຂ້ອຍຈົນເວົ້າຈົນສັ່ນຢອກໆເດນີ້. ໄດ້ພີເລີມາກິນແລງສູ່ແມ່ເຖົ້ານະ? ບໍ່ມີ. ຍັງມີມີ. ໂດຍ. ມື້ນີ້ບໍ່ມີແນວກິນຊ້ຳ ມື້ນີ້ແຫຼະແນວກິນຂອງລາວ. ໂອ້ ພີ່ນ້ອງ ແນວກິນຊາໂນ ຈ້ຳແຈ່ວ. ອາບແລ້ວນ້ຳນີ້ນະ ບໍ່ທັນອາບບໍ່? ຍັງ. ໂອ້ ລົບກວນເຈົ້າບໍ່ນີ້ເນາະ? ບໍ່. ໂອ້ຍ ເອົາອອກດີກວ່າ ຜ້າອັດປາກກະໄດ້ ພໍໄດ້ເຫັນໜ້າເຫັນຕາເດ້ ເຫັນວ່າກະໃຫ້ FC ໄດ້ເບິ່ງໄດ້ຊົມແດ່ ເປັນແນວໃດ. ອັນ ນ້ອງເຈົ້າໄປໃສຊັ້ນນີ້? ໄປໃສ່ກະລັບ. ໄປເຊີກະລັບອີກແລ້ວ. ໂດຍ. ໂອ້ ມື້ກ່ອນນະໄດ້ບໍ່? ຂ້ອຍເຫັນລາວຍ່າງມາ. ໄດ້ໂຕໜຶ່ງ. ໄດ້ໂຕໜຶ່ງ. ໄປໃສແຖວເລີ ແຖວແຄມພູເຂົານີ້ບໍ່? ເຈົ້າບໍ່ໄດ້ໄປນຳລາວ? ເນາະ. ອາກາດໜາວເຢັນເນາະ ຂຶ້ນມາກໍໄດ້. ຍັງໂສດຢູ່ບໍ່? ໂດຍ. ຍັງໂສດຢູ່ພີ່ນ້ອງເນາະ. ຖ້າຜູ້ໃດສົນໃຈເນາະ FC ຢາກມາທ່ຽວມາຊົມບ້ານເຮົານີ້ກະພາໄປທ່ຽວໄປຊົມແດ່ເດີ ຍິນດີຕ້ອນຮັບຢູ່ບໍ່? ຖ້າພີ່ນ້ອງ ໂດຍ ພາຍໃນ ຫຼື ຕ່າງປະເທດ ຍິນດີຕ້ອນຮັບຢູ່ເນາະ. ມີໃຜມັກຈະໂສດເລີຍ. ມີໃຜມັກບໍ່ແມ່ເຖົ້າ? ບໍ່ມີໃຜມັກ. ດຸເທົ່າໃດແມ່ເຖົ້າລະ ຜູ້ຂະໝຸມຢູ່ພີ່ນ້ອງເອີຍ. ມີໃຜນະມັກເຈົ້າໂສດ. ໄດ້ໄຟຟ້າແລ້ວບໍ່ເຮືອນເຈົ້ານີ້? ໂດຍ. ໂອ້ ດັ້ງເດີມອີ່ຫຼີເນາະ ເສົາເນາະ ມັນຈົນເພແລ້ວ ຈົນເອົາໄມ້ຄ້ຳໄວ້ຫັ້ນເນາະ. ແຕ່ດັ້ງເດີມແລ້ວບໍ່ເຮືອນເຈົ້ານີ້? ແມ່ນ ຢູ່ແຕ່ດົນແລ້ວ. ບ້ານເຈົ້ານີ້ປະມານອາຍຸຈັກປີ ເອົາສ້າງຄອບຄົວບໍ່? 15. 15 ປີຂຶ້ນໄປ. ໂດຍ. ໂອ້ ຊ່ຳນ້ອງນີ້ກໍຖືວ່າສາມາດສ້າງຄອບຄົວໄດ້ເລີຍເນາະ. ແມ່ນເນາະ ຊື່ສາວນຸບໍ່? ແມ່ນ. ຖືວ່າຊື່ບໍ່ຜິດ ມັນໄດ້ເຫັນແວບໆນະພີ່ນ້ອງ. ມື້ກ່ອນນະມາເຫັນລາວຕອນຍາມທ່ຽງເນາະທ່ານຜູ້ຊົມ. ມື້ນີ້ລາວກໍຊິໜາວໆເຢັນໆເດ້. ຈັກໜ້ອຍພຸ້ນຊິອາບນ້ຳບໍ່? ໂດຍ. ອາບຢູ່ໃສນ້ຳນະ? ອາບຢູ່ລຸ່ມ. ໃນດອນນ້ຳໂຕນ ນ້ຳລິນຫັ້ນ. ໂດຍ. ບັນຍາກາດໜາວໆເນາະ ຂຶ້ນມາແຕ່ດຳນາພີ່ນ້ອງເອີຍ. ເນຍ ເມື່ອຍໆ ມາລົບກວນລາວແຫຼະມື້ນີ້ເນາະ ມາຖ່າຍວິຖີຊາວບ້ານ ຖ່າຍຜູ້ສາວໃຫ້ FC ໄດ້ເບິ່ງໄດ້ຊົມເນາະ. ຄືເຫັນລາວກໍໜາວຈົນໃສ່ຜ້າອັດປະພີ່ນ້ອງເນາະ ຄືເວົ້າແຫຼະ. ໃສ່ແມັສ ແມັກບໍ່ເຄີຍເອີ້ນວ່າເນາະ ພາສາສາກົນເນາະ. ເປັນໃດ ໜຶ້ງເຂົ້າສຸກແລ້ວນີ້ນະ? ສຸກແລ້ວ. ແມ່ເຖົ້າເຈົ້າບໍ່ໜຶ້ງນະ? ຈຸເຈົ້ານະລົງໄປດຳນາ. ຄືຊິບໍ່ເຫິງບໍ່ນານເນາະ ແລ້ວດຳຫຼາຍຄົນເຕີບບໍ່? ມື້ນີ້ຫ້າຄົນ. ຫ້າຄົນ. ໂດຍ. ພີ່ນ້ອງກັນນີ້ຕ້ອງໄດ້ຊ່ອຍກັນບໍ່ ບ້ານເຮົານີ້? ດຳໄປດຳທີ່ໄດ໋ພີ່ນ້ອງເນາະ. ລາວນີ້ຮູ້ພາສາຫວຽດນາມພ້ອມ ພາສາລາວພ້ອມ ແລ້ວກໍຊົນເຜົ່າຕຣີເນາະ ເຜົ່າ ຄຳໝາຍວ່າ ຖ້າເປັນສັບເຮົາເປັນຊົນເຜົ່າບລູ ຫຼື ລາວເທິງ ອີ່ຫຍັງຕ່າງໆນະພີ່ນ້ອງເນາະ. ລາວຈະໄດ້ຫຼາຍພາສາໄດ໋. ສ່ວນຂ້ອຍເອງນີ້ໄດ້ແຕ່ພາສາຜູ້ໄທພີ່ນ້ອງເອີຍ ບໍ່ຮູ້ພາສາລາວປານໃດ. ຖ້າລາວເວົ້າພາສາລາວແລ້ວ ໂອ້ຍເນາະ ຂຶ້ນມາພໍດີປັບ ລາວກໍຫາກໍໄດ້ຈັບໂທລະສັບ ມີສັນຍານເນາະ ບ້ານເຈົ້າເນາະ. ໂດຍ. ນີ້ແຫຼະສະພາບເຮືອນລາວກັບພີ່ນ້ອງເນາະ ນະ ລາວ ໄດ້ຍິນຂ່າວວ່າແມ່ນຫຍັງເກາະ ອັນເຈົ້ານະ ແມ່ພໍ່ບໍ່ໄດ້ຢູ່ນຳບໍ່? ແມ່ນ. ບໍ່ໄດ້ຢູ່ນຳຫຼາຍປີແລ້ວບໍ່? 4 ປີນີ້ລະ. 10 ປີແລ້ວ. 4 ປີ. 4 ປີ. ຢູ່ນຳແມ່ເຖົ້າ ແມ່ເຖົ້ານີ້ເປັນແມ່ຂອງໃຜ? ແມ່ຂອງແມ່ບໍ່ ຫຼືແມ່ຂອງພໍ່? ແມ່ຂອງພໍ່. ແມ່ຂອງພໍ່ເຈົ້າ. ເປັນແມ່ເຖົ້າເປັນຍ່າເນາະ ຄວາມໝາຍເປັນຍ່າ. ຢູ່ມາຕັ້ງ 4 ປີພີ່ນ້ອງເອີຍເນາະ. ຄັນຊິເມືອຢູ່ນຳແມ່ກໍໄດ້ ມາຢູ່ນຳພໍ່ກໍໄດ້ບໍ່? ໂດຍ ແຕ່ຢ້ານທຸກ. ຢ້ານລຳບາກ ຢ້ານມັນຍາກເນາະ. ແມ່ນ. ຢູ່ນຳແມ່ເຖົ້າດີກວ່າເນາະ. ມາແລ້ວແຕ່ເສື້ອກະລັບນະ ໄປກັບໝູ່ເຈົ້າບໍ່? ນ້ອງສາວຄິງໆຢູ່ບໍ່ນີ້? ຢູ່ນຳກັນສອງຄົນສາມທັງແມ່ເຖົ້ານີ້. ໂດຍ. ໂອ້ຍເນາະ ຂະໝຸກຂະໝຸມເນາະ. ກຽມຊິອາບນ້ຳອາບໃນແລ້ວ ບັດນີ້ໄປຫາອາບນ້ຳໂລດເດີ ຈັກໜ້ອຍມັນໜາວເດ້ນາງເອີຍ ຫາອາບນ້ຳໂລດ. ໄປ. ໂອ້ຍ ບໍ່ຕິແລ້ວເນາະ ໜາວໆ. ໃຜໄປໃສ່ໝ້ອງນີ້ ມີຮອດໝ້ອງນີ້ ຈຸເຈົ້ານີ້ ເຈົ້າໃສ່ໝ້ອງກໍເປັນ? ເປັນ. ເຕີຄືມັກຊິເກັ່ງແທ້ເນາະ. ອັນເຊີແທ້ໃດ ໃສ່ໝ້ອງນີ້ ເຈົ້າເຊີແທ້ໃດ? ແທ້ນ້ຳເຊ. ແທ້ນ້ຳເຊ ດອນນ້ຳເວີນ ອັນດອນທີ່ຂ້ອຍລົງຫາປາວານນີ້ບໍ່? ໂດຍ. ໂອ້ ກຳລັງຊິອາບນ້ຳ ບັນຍາກາດບ່ອນລາວອາບນ້ຳເນາະ. ຊື່ໃດຜູ້ນີ້ນະ ຜູ້ນ້ອຍນີ້ນະ? ຮະ? ນາງເຫຼືອງ. ໂອ້ຍ ດຸຂະໜາດນາງເຫຼືອງເລີຍເນາະ. ຄືເຮືອນສາວໂນເນາະພີ່ນ້ອງ ເຮືອນບູຮານແຕ່ກີ້. ເທົ່າໃດຫຼາຍປີແລ້ວນະພີ່ນ້ອງນະ ຄືເຫັນນັ້ນເນາະ. ລາວໃສ່ໝ້ອງກໍເປັນ ທ່ານຜູ້ຊົມເນາະ. ລາວໃສ່ໝ້ອງກໍເປັນໄດ້ນີ້ໄດ໋ພີ່ນ້ອງເອີຍ ເນາະ. ຊິບໍ່ລົບກວນລາວຫຼາຍ ລາວຊິອາບນ້ຳແລ້ວເນາະພີ່ນ້ອງເນາະ. ອັນນີ້ຄືຕຸກນ້ຳທີ່ເຂົາເຈົ້າຫາຍມາກິນນະພີ່ນ້ອງ ໃນເຮືອນລາວນີ້ເນາະ. ບໍ່ມີຕຸກນ້ຳເດ້ພີ່ນ້ອງ ເຮືອນລາວນີ້ໃຊ້ອັນນີ້ເປັນບູຮານແຕ່ກີ້ເນາະ. ຖ້າໄດ້ຕຸກນ້ຳແບບນີ້ ຫຼືວ່າຕຸກນ້ຳມັນເຄື່ອງນະ ເຂົາເຈົ້າເອົາມາໃຊ້ພີ່ນ້ອງເນາະ. ຄືເຫັນໃນສະພາບເຮືອນລາວເນາະ ບໍ່ໄດ້ໃຫຍ່ປານໃດ ມີພຽງແຕ່ເຮືອນເກົ້າເສົາເກົ້າຕົ້ນພີ່ນ້ອງ. ເຮືອນຄົວຈະເຮັດຕ່າງຫາກນະ ເຮືອນຄົວກໍຄືເຫັນແຫຼະ ເປັນດາວໝົດແລ້ວພີ່ນ້ອງ ເຫັນຮອດດາວເນາະ. ຍາມຝົນຕົກນີ້ໂຮບໍ່ແມ່ເຖົ້າ? ໄຕ້ນີ້ຊິເລີດອອກໄຟນີ້ ໄຟ ໄຕ້ຊິເລີດ ໄຕ້ຢູ່ໃສນີ້? ໂອ້ ໜາວເນາະແມ່ເຖົ້າເນາະ. ໂອ້ ໜາວ. ເຖົ້າ ມີຫຍັງອັນນີ້ ໄດ້ດອກດຽວນີ້ ດອກໄຜ່ທາງໃນກໍບໍ່ມີຊ້ຳ. ບໍ່ ວ່າດອກໄຜ່ກໍໄດ້ດອກດຽວນີ້ ພໍດີເລີ່ມໃຊ້ຫວ່າງກາງນີ້ເນາະ. ໂອ້ຍເນາະ ໂອ້ ເຈົ້ານະ ຜົວກໍບໍ່ຢູ່ບໍ່ ເຈົ້າກະຢູ່ຜູ້ດຽວ? ຜົວເຮົາຕາຍແຕ່ກ່ອນແລ້ວ. ແຕ່ກ່ອນແລ້ວແຫຼະ ອາໄສຫຼານນີ້ຢູ່ນຳບໍ່ແມ່ເຖົ້າ? 10 ປີແລ້ວ. 10 ປີແລ້ວ. ຕາຍ 10 ປີແລ້ວ. ເນາະ ຢູ່ນຳຍ່ານະ ແມ່ຂອງພໍ່ລາວ. ແມ່ຂອງພໍ່ ສາວໂນເນາະພີ່ນ້ອງ. ພໍ່ມັນຢູ່ບ້ານກະລໍ ໄປກັບເມຍປາຍແລ້ວ ມັນຢູ່ກັບ ປະກັນກັບແມ່ລາວນີ້. ປະແມ່ນີ້ ເອົາເມຍປາຍນີ້ ຈະຢູ່ກັບເມຍປາຍເລີຍ. ພໍ່ມັນຄົນລາວວຽງຈັນແຫຼະ ເຮົາເລື່ອງ. ໂດຍ ໂດຍ. ເຮົາເລື່ອງ ເຮົາເປັນແມ່ກະແດງ ຄົນລາວ ເອົາຄົນລາວເທິງນີ້ທຸກຍາກຈະໃຫ້ເຮົາ. ພໍ່ມັນ ພໍ່ຊະໂນນ້ອຍນີ້ ຄົນລາວວຽງຈັນຄິງເດ້ ບໍ່ແມ່ນຄົນລາວເທິງເດ້ ເຮົາເລື່ອງເດ້. ທຸກຍາກແຫຼະ ກໍເລີຍປະບໍ່ ແນວນັ້ນບໍ່? ໄປຕິວ່າທຸກຍາກ. ແມ່ມັນໃຫ້ເຮົາ ເຮົາບໍ່ມີລູກ ມັນຄົນລາວເທິງເອົາໄປທະຫານ ຢູ່ວຽງຈັນນະ ເອົາເລີຍ. ໂດຍ ມາພົບກັນຢູ່ພີ້ແລ້ວເອົາເລີຍ. ເອົາເລີຍ. ເອົາແລ້ວ ບໍ່ໄດ້ພັດ ຫຼາຍພາລະປີມາແລ້ວ ໄປມີເມຍນ້ອຍບໍ່ ແລ້ວມາປະແມ່ລາວນີ້? ອັນແມ່ນ ຍ່າຊະໂນນ້ອຍນີ້ ຍ່າແມ່ພໍ່ມັນນີ້. ໂດຍ. ຄົນລາວ ຄົນລາວວຽງຈັນ ພໍ່ມັນກໍລາວວຽງຈັນ ເຮົາເລື່ອງ ເຮົາເປັນແມ່ກະແດງ ເຮົາບໍ່ມີລູກ ເຮົາເລື່ອງພໍ່ມັນ ລ້ຽງເອົາລູກລ້ຽງ. ລູກລ້ຽງ ເຮົາເປັນແມ່ກະແດງ. ຍັງໄຄແຕ່ໄດ້ຫຼານ ນີ້ແຕ່ນ້ອຍຊ່ຳນີ້ພໍ່ມັນ. ແຕ່ນ້ອຍໆຊ່ຳຕິບເຂົ້ານີ້ ແຕ່ຍັງນ້ອຍໆ ເອົາມາລ້ຽງນັ້ນ. ເລື່ອງຄົນລາວ ຄົນລາວວຽງຈັນພໍ່ມັນ. ໂດຍ ໂດຍ. ນີ້ ໂອ້ຍ ພີ່ນ້ອງ ຢູ່ກັບຍ່າແຕ່ນ້ອຍ ພໍ່ມັນໄປຢູ່ກັບເມຍປາຍນີ້ ຈະຢູ່ກັບຍ່າມັນ. ຄວາມໝາຍແຕ່ເຮົາວ່າ ຫຼັງຈາກສ້າງຄອບຄົວກັບລູກສາວເຈົ້ານີ້ແລ້ວ ແລ້ວໄປມີເມຍນ້ອຍບໍ່? ອັນກັບລູກເຂີຍເຈົ້ານີ້ແລ້ວໄປມີເມຍນ້ອຍອີກ. ແລ້ວປະກັບລູກເຂີຍເຈົ້ານີ້ ກັບແມ່ລາວນີ້. ແມ່ເອົາກ່ອນ ແມ່ເມຍກົກມັນ. ອັນນີ້ສອງຄົນ ໂດຍ ຫຼານຫັ້ນນະ ເມຍກົກ ມັນປະເມຍກົກ ມັນສີ່ຄົນເລີຍແຕ່ງ ສີ່ຄົນ ພໍ່ມັນເອົາເມຍ. ແຕ່ງຫັ້ນໃດ. ອັນນີ້ເມຍກົກສອງຄົນ ຊະໂນນ້ອຍກັບນາງເລື່ອງນະ. ເມຍກົກມັນລູກເຮົາ. ໂດຍ. ໂອ້ຍ ອຸກກະທຶກ ເຮົາມີແຕ່ແຕ່ງງົວເລີຍ ເມຍມັນ ເມຍ ງົວຈົນໝົດ ໝົດ ຈົນໝົດໃນຄອກ. ຈົນໝົດ. ກະດຽວວ່າລາວຫາເອງ ບໍ່ແມ່ນບໍ່ ທີ່ລາວຫາ ລາວໄປແຕ່ງນີ້ ບໍ່ແມ່ນລາວຫາເອງນະ. ເອົ້າ ລະວິດແມ່ເຖົ້ານີ້ຄືເກົ່າ. ເອົ້າ ຄືເກົ່າ ໂອ້ຍ ເຮົາແຕ່ງ ມາລ່ຳແລ້ວເນາະ ຍັງໄຄແຕ່ບຸນບາລະມີ ພໍ່ມັນນີ້ ບຸນບາລະມີເຖິງຍັງໄດ້ວ່າຫຼານນີ້ຢູ່ນຳເນາະ. ປະເມຍເກົ່າ ເອົາສີ່ຄົນເມຍ. ໂດຍ. ສີ່ຄົນກັບຢູ່ນີ້ເລີຍ ຢູ່ໄປກັບເມຍ ຢູ່ບ້ານກະດໍເລີຍ ປະລູກ ປະຍ່າ ປະແມ່ເລີຍ ໄປ. ລູກຊາຍເຈົ້ານີ້ໄດ້ຮອດເມຍສີ່ຄົນພຸ້ນນະ. ຄົນພໍ່ຊະໂນນ້ອຍນີ້ ແຕ່ງໝົດຄູ່ຄົນເລີຍ. ແຕ່ງໝົດເລີຍຄູ່ຄົນ. ບອກບາດນີ້ ແຕ່ງໝົດ ມີແຕ່ແຕ່ງງົວ ມີແຕ່ເງິນ 10 ລ້ານ 10 ລ້ານ ໂຕໜຶ່ງ 10 ລ້ານ ຕຽວໜຶ່ງ 10 ລ້ານ. ເຈົ້າແມ່ເຖົ້າມາແຕ່ໃສເງິນບາດນີ້ ບໍ່ໄດ້ກູ້ບໍ່ໄດ້ຢືມເຂົາບໍ່? ໂອ້ຍ ແຕ່ໜຸ່ມນ້ອຍ ແຕ່ເຮົາຍົກປິ່ນແມ່ກະໝາຍເຈີ ບໍ່ແພ້ເອີຍ ດອນນີ້ເຮົາ ນີ້ເຮືອນເຮົານີ້ ແຕ່ເຮົາໜຸ່ມນ້ອຍ. ມື້ນີ້ເຮົາຍອມກັບລູກຫຼານ ມື້ນີ້ຂາຍໝາກໃບໜູຫຼາຍ ມີເຮືອນແປ້ນ ມີເຮືອນໃຊ້ ມີເຮືອນສອງຊັ້ນນະ ເຮົາຍອມ. ແຕ່ກີ້ເຮົາບໍ່ຍອມ ເຮົາບໍ່ຍອມໃຜ. ແຕ່ຂ້າວພຸ້ນ ໄມ້ດູ່ຫຼາຍພຸ້ນ ແມ່ເຖົ້າເວົ້ານີ້ເນາະ ພີ່ນ້ອງເອີຍ ລາວເຮັດເຮືອນແບບນີ້ນະ ໄມ້ດູ່ຫຼາຍ ໄດ້ຊ່ຳນີ້ກໍໄດ້ເນາະ. ເຮົາບໍ່ຂາຍໄມ້ດູ່ຫຼາຍ ເຮົາມີແຕ່ຂາຍ ເຮັດເຮືອນນີ້ກວ່າ 56 ບາດນີ້ລະ ອາໄສໄດ້ມາຢູ່ນຳຫຼານນີ້ເນາະ. ຫຼານຈະຢູ່ກັບເຮົາ ມັນບໍ່ຢູ່ກັບພໍ່ມັນ ຢ້ານທຸກຍາກ ຢ້ານທຸກຍາກກໍເມຍປາຍ ບໍ່ຢູ່ ກໍບໍ່ຕິໄດ໋ ລຳບາກໃຈ ບໍ່ແມ່ນວ່າທຸກຍາກ ຄວາມໝາຍ ທຸກກໍຍາກ ຄະແນນບໍ່ທຸກໃຈເນາະ. ບໍ່ແມ່ນລູກມັນ ຄວາມໝາຍວ່າລາວຢ້ານທຸກໃຈນີ້ແຫຼະ ເລື່ອງທຸກວຽກນີ້ມັນກະທຳມະດາ. ເຮັດໄຮ່ເຮັດສວນຢູ່ ມັນຢູ່ກັບເມຍມັນຢູ່ ເຮັດໄຮ່ເຮັດສວນ ຢູ່ກັບຍ່ານີ້ ມີແຕ່ເຮັດນາ ບໍ່ເປັນເລີຍ ບໍ່ຮູ້ເລີຍ ໄປເຮັດໄຮ່ເຮັດສວນ ບໍ່ເປັນເລີຍ. ພໍ່ມັນ ມັນນີ້ ລູກເຮົານີ້ ເທວະດາແຕ່ປະ ມາໄດ້ຫຼານນີ້ແຫຼະຊ່ອຍຊູເນາະ ດຳໄຮ່ດຳນາຄູ່ມື້ນີ້. ຫຼານນີ້ຊ່ອຍ ຫຼານນີ້ເລື່ອງເຮົາ ຖ້າວ່າ ຄັນມີ ຄັນໃຜກໍຢາກມັກຈະຢູ່ເຮືອນນີ້ ດິນກໍ ຄັນເຮົາມາຕາຍ ຍ່າມາຕາຍ ໄປກັບເມຍຜົວກໍໄປ. ຄັນຍ່າບໍ່ຕາຍນີ້ ຢູ່ກັບຍ່າ ເລື່ອງຍ່າ ໃຜກໍເລື່ອງຍ່າ. ຄັນສະໂນນ້ອຍ ໃຫ້ຢູ່ກັບແມ່ເຖົ້ານີ້ແຫຼະເນາະ ຊັ້ນໃຜຊິຢູ່ນຳເນາະ. ໃຜກໍ ແມ່ນແຫຼະ ແມ່ນຄວາມທີ່ຢາກໃຫ້ມາສູ່ລາວເວົ້າ ເຮົາມາເຖົ້າ ເຮົາມາຕາຍ ຍ່າມາຕາຍ ເອົາໄປກັບຜົວໄປ. ດິນຂາຍ ງົວຄວາຍຂາຍ ນ້ຳຂາຍ ລົດລາງຂາຍ ກໍສຸດແລ້ວເນາະ. ຄະແນນມາຢູ່ນຳຍ່າກ່ອນ ຕອນນີ້ຍັງມີຊີວິດຢູ່. ໂອ້ຍ ພີ່ນ້ອງເອີຍເນາະ ທີ່ເພິ່ງຂອງຍ່າຄືນາງໂນ່ເນາະ ນາງໂນ່ກັບນາງເລີງ ສອງຫຼານສາວເນາະ ຄືເຫັນ ດຳນາກໍເຮົາບໍ່ດຳ ມັນໃຫຍ່ແລ້ວເຮົາເລື່ອງ ຊາວເລື່ອງ ນາງເລື່ອງນີ້ ຊ່ຳນີ້ເຮົາເລື່ອງປີເດືອນ 2-3 ເດືອນ ແມ່ມັນປະ. ໂອ້ ເຮົາເລື່ອງ ໂອ້ຍ ທຸກ ມີແຕ່ເຈົ້າມາລ້ຽງເລີຍເນາະ. ເລື່ອງເອີຍ ສະໂນນ້ອຍຊ່ຳນີ້ ນາງເລື່ອງກໍຊ່ຳນີ້. ສະໂນນ້ອຍຊິປະມານ 4-5 ປີເນາະ ປະມານນັ້ນເນາະ. 15 ປີມັນ ບໍ່ ປະມານ 4-5 ປີ ຕອນຊ່ວງປະກັນຫັ້ນນະ ກັບແມ່. ຄັນໃຜກໍຢາກໄດ້ ຈະຢາກມັກສະໂນນ້ອຍ ຈະເລື່ອງເຮົານີ້ ເຮົາຕາຍຈະເອົາຊິດເລີຍ ຊິດໂນເລື່ອງ. ຄວາມໝາຍວ່າໃຜມັກຫຼານສາວລາວ ຄືນາງໂນ່ ຫຼື ນາງເລີງນະ ພີ່ນ້ອງເນາະ. ໃຜກໍມັກ ກະຢາກໃຫ້ມາຢູ່ເຮືອນນີ້ ສ້າງຄອບສ້າງຄົວຢູ່ນີ້ ລາວຊິມອບ ຄວາມໝາຍວ່າມູນມໍລະດົກຂອງລາວນີ້ ລາວຊິມອບໃຫ້ຈົນລາວສິ້ນລົມຫາຍໃຈ ຈະເຮັດແນວໃດກໍເຮັດບາດນີ້ ພີ່ນ້ອງເນາະ. ໂອ້ ມອບສອງຄົນເອື້ອຍນ້ອງ. ຄ່າດອງໄດ້ແພງບໍ່ ຫຼານສາວນີ້ ຮະ? ກີແພງເອີຍ ມັນ ຄັນມາຢູ່ພີ້ແລ້ວບໍ່ແພງບໍ່? ຄັນຢູ່ພີ້ກໍແພງ ມາແພງມາໃຫ້ລະເນາະ. ຮະ? ຄັນຊິໝົດ ໃຜກໍເອົາໂນເລື່ອງນີ້ 10 ລ້ານ 20 ລ້ານ ເຈີ ແຕ່ງ ອ້າຍນ້ອງຮູ້ ເຈີໃຫ້ເງິນກີ ໃຫ້ລະໂນເລື່ອງ ເງິນ ແຕ່ງແລ້ວລະຈະມອບໃຫ້ເຂົາເອງເລີຍເນາະ. ເງິນ ຄວາມໝາຍຈະເວົ້າ ໂອ້ ເງິນມອບມັນ ເຮົາບໍ່ມັກ ເຮົາມີແຕ່ກິນຈະນອນ. ເຮົາບໍ່ເອົານຳເນາະ ຂໍແຕ່ຫຼານຢູ່ນຳເນາະ ຄວາມຮັກຄວາມແພງ ລ້ຽງມາກັບມື ຄວາມໝາຍລະເວົ້ານະ. ແຕ່ງກໍແຕ່ງ ຄັນຢາກມັກໂນເລື່ອງແຕ່ງກໍແຕ່ງ ມາຄັນມີເງິນ 20 ລ້ານ ສົມມຸດ 10 ລ້ານ ມອບເລື່ອງເນາະ. ບໍ່ແພງເນາະ ຄ່າດອງມີແຕ່ 10-20 ລ້ານເນາະ ແຕ່ວ່າຖ້າມັນເຫຼືອເນາະ ຖ້າມັນເຫຼືອອີ່ຫຍັງນະພີ່ນ້ອງ ຈະມອບໃຫ້ຫຼານສາວລາວ ກັບຄອບຄົວລາວນະ ແຕ່ວ່າໃຫ້ຢູ່ນີ້ພີ່ນ້ອງ ບໍ່ໃຫ້ຄິດເມືອເຮືອນ ຄວາມໝາຍລາວເວົ້ານີ້ເນາະ ເພາະວ່າລາວນີ້ບໍ່ມີຜູ້ຢູ່ນຳ. ນີ້ແຫຼະພີ່ນ້ອງ ຄວາມເພິ່ງຂອງ ລາວລຸ່ມ ແມ່ເຖົ້າລາວນີ້ເນາະ. ມັກເມືອບ້ານເຮົາບໍ່ໃຫ້ ເຮົາໜຶ່ງຍັງ ຄັນເຮົາຕາຍນີ້ ເມືອບ້ານກໍເມືອທົ່ວແລ້ວ. ຕັດພາບມາຫວ່າງເລີນີ້ ລາວລົງໄປອາບນ້ຳໃນວັງນ້ຳໂຕນນີ້ແຫຼະພີ່ນ້ອງ. ມື້ນີ້ບໍ່ແຫ້ງໄປເລີຍເນາະ ຫຼັງຈາກອາບນ້ຳແລ້ວເນາະ ເພາະວ່າລາວອາຍນະ ໃນການອາບນ້ຳ ຮີດຄອງປະເພນີລາວເຮົາຄືເວົ້າແຫຼະເນາະ. ນ້ອງເລີງເປັນແນວເລີ ບໍ່ໄດ້ໜາວບໍ່? ຊ ຊຸເຈົ້າບໍ່ໄດ້ໜາວບໍ່? ພາກັນນຸ່ງເສື້ອແຂນສັ້ນເບິດນີ້ ສອງພີ່ນ້ອງເດີນີ້ພີ່ນ້ອງ. ຮຽນຫ້ອງເລີແຫຼະນາງເລີງ? ປ.4 ຫ້ອງ ປ.4. ໂດຍ ມື້ເຊົ້ານີ້ໄປຊື້ກັບດັກໜູ ໄດ້ໂຕໜຶ່ງບໍ່? ໜູຫຍັງແຫຼະໜູນະ? ໜູພຸກບໍ່? ໜູນາ? ບໍ່ຮູ້ເລີຍ ຮູ້ແຕ່ໜູ ໜູພຸກບໍ່? ອາບນ້ຳແລ້ວກໍນຸ່ງເສື້ອແຂນສັ້ນຢູ່ ເຈົ້າບໍ່ໜາວບໍ່ນາງໜູ? ໜາວຄືກັນເນາະ. ເອີຍເນາະພີ່ນ້ອງ ນີ້ແຫຼະມາເຫັນຜູ້ສາວບ້ານປ່າເນາະ ຄືເວົ້າແຫຼະ ໝູ່ບ້ານລາວນີ້ມາໄດ້ແຕ່ໃນລະດູຝົນເດີພີ່ນ້ອງເດີ. ເຮືອນລາວກໍເຮືອນເກົ່າແກ່ຢູ່ນຳຍ່າ ຫຼືວ່າຢູ່ນຳແມ່ເຖົ້ານະ. ແມ່ເຖົ້າລ້ຽງຫຼານກໍອາໄສເພິ່ງເຫື່ອເພິ່ງແຮງເນາະ. ໄດ້ຍິນນັ້ນຄຳໂອ້ລົມລາວວ່າ ຖ້າວ່າເຈົ້າສ້າງຄອບຄົວ ສົມມຸດວ່າເນາະ ກໍບໍ່ຢາກໃຫ້ເມືອ ລາວວ່າຢາກໃຫ້ຢູ່ນີ້ ມູນມັງສັກກະຍາລາວຊິປັນເຮີ. ເຈົ້າກໍຢູ່ນຳລາວນີ້ແຫຼະເນາະ. ໄດ້ທີ່ເພິ່ງນຳລາວນີ້ແຫຼະ ຮັກແພງ ຊ່ຳວ່າກວ່າຮອດແມ່ເຈົ້າພຸ້ນແຫຼະເນາະ. ແມ່ພັດໄປສ້າງຄອບຄົວໃໝ່ແລ້ວບໍ່? ແມ່ນ. ໂອ້ ຖືວ່າລາວກໍອາພັບ ຖ້າບໍ່ໄດ້ຍ່າແມ່ເຖົ້ານີ້ກໍຫຍຸ້ງຍາກ ພີ່ນ້ອງມາເຫັນຄວາມເປັນຈິງຂອງລາວເນາະ. ເຮືອນກໍໄດ້ນ້ອຍ ມີພຽງແຕ່ເກົ້າເສົານະພີ່ນ້ອງນະ. ເຮືອນໃຫຍ່ເນາະ ເຮືອນຄົວເຂົາເຈົ້າຈະເຮັດຕ່າງຫາກຕາມປະເພນີຂອງເຂົາເຈົ້າເນາະ ຄືເຫັນນັ້ນແຫຼະ. ມາອັນນີ້ກະເຮືອນລາວກໍບໍ່ໄດ້ມີຫຍັງພໍມຶນໆ. ອັນຄືຊິຫຼາຍປີແລ້ວເຮືອນຄົວ ຈົນເຫັນດາວໝົດເລີຍເນາະ. ແມ່ນ. ເຫັນດາວແລ້ວກໍ ຖ້າພີ່ນ້ອງທາງຕ່າງປະເທດຢາກມາໂອ້ມາລົມອີ່ຫຍັງນີ້ ຕິດຕໍ່ທາງໃດນະ? ມີເຟສບຸກມີຫຍັງບໍ່? ມີ. ຊື່ແນວໃດນະ? ຊື່ສາວນ້ອຍ ເຟສບຸກ. ສາວນ້ອຍເປັນພາສາຫວຽດບໍ່? ພາສາລາວ. ພາສາລາວ ສາວນ້ອຍ. ເດີພີ່ນ້ອງເດີ ຖ້າຜູ້ໃດຢາກຕິດຕາມຮັບຊົມເນາະ ນ້ອງສາວນ້ອຍ ຄວາມດຸໝັ່ນບໍ່ໄດ້ຢູ່ເລີຍ ໜາວໆນີ້ກໍລົງໄປອາບນ້ຳ ຂຶ້ນມາແລ້ວ ແລ້ວກະບາງເທື່ອກໍເຮັດຢູ່ເຮັດກິນບໍ່ ຊ່ອຍແມ່ເຖົ້າກິນເນາະ. ນ້ອງແຫຼະ ເລີກໂຮງຮຽນມາແລ້ວໄປໃສກໍຫຼັບອີກ ໄປຫາງົວອີກບໍ່? ຄືວ່າແມ່ເຖົ້າລາວມີງົວ ເຮີໃຜລ້ຽງງົວນະ ເຮີພີ່ນ້ອງບໍ່? ແນວນັ້ນ ຈົນບໍ່ໄດ້ຢູ່ເລີຍເຈົ້າເນາະ. ເຈົ້າຍັງເຂົ້າໂຮງຮຽນຢູ່ບໍ່? ໂດຍ. ຫ້ອງເລີແຫຼະ? ຫ້ອງ ປ.5. ຫ້ອງ ປ.5 ອາຍຸ 15 ປີນະ. ມັນເປັນອະໄລ ຮຽນບໍ່ເກັ່ງ? ບໍ່ ແຕ່ກີ້ບໍ່ມີໂຮງຮຽນ ຫາກໍມີ 2020. ຫາກໍມີ 2020 ກໍເລີຍຫາກໍໄດ້ເຂົ້າ. ໂດຍ. ໂອ້ ບ້ານເຮົານີ້ໃດ ບໍ່ມີໂຮງຮຽນ. ໂອ້ ມັນໄກ ຊອກຫຼີກຈາກຊົນນະບົດອີ່ຫຼີເນາະ ຊາຍແດນລາວຫວຽດນາມພີ້ໃດພີ່ນ້ອງເນາະ. ມາເຂດນີ້ອາກາດຈະໜາວ ແຕ່ເຂົາເຈົ້າຊິນເຄີຍແລະນຸ່ງເສື້ອແຂນສັ້ນ ສະເພາະຜູ້ສຳພາດນີ້ສັ່ນຢອກໆແລ້ວພີ່ນ້ອງ. ມາເຫັນໜາວເດ້ ຂ້ອຍເດ້ 11 ອົງສາ ຢູ່ໃນໂທລະສັບ ເລິກໜາວເລີຍ 12 ອົງສາ 11 ອົງສາ. ເວົ້າປະຈົນແພ້ວຂ້ອຍ ເຈົ້າ ເພາະວ່າທຳມະດາຫານຸ່ງເສື້ອແຂນຍາວແມ ເຈົ້າບໍ່ໜາວບໍ່ນະ? ໜາວຄືກັນ ຂີ້ຄ້ານ. ຖ້າຜູ້ເລີຜູ້ບ່າວມັກໜາວໆນະ ມາຢູ່ນຳລາວນີ້ອຸ່ນແນ່ນອນພີ່ນ້ອງເອີຍ. ເຫັນແລ້ວເນາະ ນຸ່ງເສື້ອແຂນສັ້ນ. ຊູໄດ້ໄປທ່ຽວທາງໃດບໍ່ ຢູ່ບ້ານເຮົານີ້? ໄປທ່ຽວ. ເຄີຍໄປທ່ຽວໄປຫຼິ້ນທາງເລີ? ທາງລາວກໍໄດ້. ເຄີຍໄປຢູ່ບໍ່ເຊໂປນ ເມືອງເຊໂປນ? ເຄີຍ. 70-80 ກິໂລພຸ້ນໃດ ເຄີຍໄປຢູ່ເນາະ ຕາມເທື່ອຕາມທີ່ນີ້ບໍ່? ຄັນຫວຽດນີ້ໄປດຸຢູ່ ມັນໄກເນາະ. ອອກໄປຫວຽດນະ ຖືກໃສນີ້? ຖືກຊາຍແດນ. ຊາຍແດນນະ ຖືກແຂວງເລີ ຖືກເມືອງເລີບໍ່? ເມືອງກະປາຍ. ກະປາຍ ເມືອງບໍ່ ຫຼືແຂວງກະປາຍນະ? ບ້ານ. ບ້ານກະປາຍ. ເອີຍເນາະ ຕໍ່ຈາກອັນຈຸດຊຸບເຈັກຕູ້ໄປນີ້ບໍ່? ແມ່ນ. ເນາະພີ່ນ້ອງ ຄັນຈະໄປຊື້ເຄື່ອງນີ້ ສ່ວນຫຼາຍມີແຕ່ອອກກະປາຍໄປແລ້ວເນາະ ຫວຽດນາມໄປແລ້ວ ມັນສະດວກກວ່າເນາະ. ຄົນກໍຈະຂາຍຫວຽດໝົດແລ້ວພີ່ນ້ອງ ມາຮອດພີ້ແລ້ວເນາະ. ພາສາຫວຽດກໍຫຼາຍລິດໆແລ້ວເນາະ ພໍໄດ້ ພໍໄດ້ຢູ່. ມັນໄດ້ເລີຍໆ ຍັງເປັນນະ ແບບວ່າເຄີຍໄປສຶກສາບໍ່ ຫຼືວ່າມັນລຶ້ງເຄີຍກັບຢູ່ນີ້ ເຄີຍເວົ້າບໍ່? ເຄີຍເວົ້າ ມັນລຶ້ງ. ແນວນັ້ນ. ມື້ນີ້ກໍບໍ່ໄດ້ຫຍັງກິນເລີຍແລ້ວວ່າ ແມ່ນ ພີ່ນ້ອງເອີຍ ໂລະຜັກເນາະ ເພາະວ່າບໍ່ມີເວລາຫາ ລົງແຕ່ຈັກໂມງ ອັນ ແຕ່ເຊົ້າໆພຸ້ນບໍ່ ແຈ້ງແລ້ວລົງເລີຍບໍ່ ບໍ່ຮູ້ໂມງເວລາເລີຍ ລົງດຳນານະ. ເຫັນແຈ້ງແລ້ວກໍລົງເລີຍ. ໜາວໆ ອັນນີ້ເທົ່າໃດ? ໂດຍ. ໃສ່ ຍັງໃສ່ເກີບບັງຕົມ ເກີບບູດນີ້ແຫຼະເນາະ. ແມ່ນ. ໂຊບມືກໍໃສ່ບໍ່? ໜາວໆ ນີ້ໄດ໋. ແບບວ່າແຕ່ລະປີນະມັນໜາວແບບນີ້ບໍ່ ບ້ານເຈົ້ານີ້? ແມ່ນ. ບາງມື້ນີ້ມີຝົນຕົກນຳພ້ອມ. ເຂົ້າມັນກໍງາມຢູ່ແຕ່ລະປີນະ. ງາມຢູ່. ໂອ້ ບຸນໄດ້ພີ່ນ້ອງເອີຍເນາະ ກໍພໍໄດ້ກິນ. ອັນເຮັດນາແຊງນີ້ເຄີຍເຮັດຄູ່ປີບໍ່? ແມ່ນ. ໄດ້ຈັກສອບ? ປັນກັນ ປັນກັນບໍ່ວ່າເຖິງລົມໝົດ? ຂ້ອຍກໍບໍ່ຮູ້ຄືກັນ. ເວລາໄດ້ມາແລ້ວ ແລ້ວແຕ່ແມ່ເຖົ້າໃຫຍ່ນີ້ບໍ່? ແມ່ນ. ເຮັດນາພີ່ນ້ອງບໍ່ ຫຼືເຮັດນາລາວເອງ? ເຮັດນາລາວເອງ. ກວ້າງເຕີບບໍ່? ປະມານໄດ້ບໍ່ເຮັກຕາ? ບໍ່ຈັກ. ເຮັກຕາໜຶ່ງກໍ 100 ແມັດຄູນ 100 ແມັດ. ກໍບໍ່ຈັກ. ຊິບໍ່ຮອດດອກເນາະ. ໃນນີ້ຫັ້ນມີແຕ່ສອງເຮີໜຶ່ງບໍ່ ດອນນ້ຳໂຕນທາດໆຢູ່ນີ້? ໂດຍ. ບັນຍາກາດພີ່ນ້ອງເນາະ ໃນໝູ່ບ້ານລາວນີ້ສະດວກທີ່ສຸດຄືນ້ຳພີ່ນ້ອງ. ນ້ຳລິນມາຈາກພູເຂົາພຸ້ນບໍ່? ແມ່ນ. ມັນໂຕນຕະຫຼອດ 24 ຊົ່ວໂມງເລີຍ ໄດ້ຍິນແຕ່ສຽງນ້ຳໂຕນນີ້. ບ່ອນລາວອາບນ້ຳບາງເລີນີ້ນະພີ່ນ້ອງເນາະ. ແຕ່ກະຕອນລາວອາບນ້ຳກະເພິ່ນອາຍເນາະ ເພິ່ນຂໍນຳ ບໍ່ຢາກໃຫ້ຖ່າຍທຳຊ່ວງນັ້ນນະພີ່ນ້ອງ. ເຮົາກະຕາມຮີດຄອງປະເພນີເຂົາເຈົ້າເນາະ ການອາບນ້ຳນີ້ເນາະ ເພາະວ່າໝູ່ບ້ານເຈົ້ານີ້ມັນບໍ່ມີຫ້ອງນ້ຳເນາະ. ມີແຕ່ເຮືອນນາຍບ້ານ. ໄປຂໍຖ່າຍນຳເພິ່ນບໍ່? ບໍ່. ເຮືອນເຈົ້ານີ້ຍັງບໍ່ໄດ້ຫ້ອງນ້ຳເດ້ເນາະ. ໂດຍ. ໂອ້ຍ ຫ້ອງນ້ຳມັນກໍບໍ່ທັນມີພີ່ນ້ອງ. ດອກໄຜ່ນີ້ເຫັນມີແຕ່ສອງດອກນີ້ມານີ້. ໂດຍ. ດອກໃນນີ້ກັບດອກຢູ່ເຮືອນຄົວນີ້ພີ່ນ້ອງ ສອງດອກນີ້ໃນເຮືອນລາວນີ້ເນາະ. ຄ່າໄຟນີ້ເດືອນເທົ່າໃດນີ້ເຈົ້າເສຍນີ້? ເດືອນ 35. 35,000 ກີບ. ຕອນເຂົ້າໄຟໄດ້ຂາຍງົວໃຊ່ບໍ່? ແມ່ນ. ເອີຍ ພີ່ນ້ອງເອີຍເນາະ ຈົນໄດ້ຂາຍງົວຊະໄດ້ຕອນເຂົ້າໄຟ. ບາດນີ້ພໍເຖິງການສິ້ນເປືອງເນາະ ຄືເຫັນແຫຼະເຮືອນລາວນະ ແປນກະເພິງຢູ່ທາງເລິກອະພີ່ນ້ອງ. ປານນັ້ນລາວວ່າບໍ່ໜາວ ມັນຊິນເຄີຍກັບສະພາບອາກາດ ຫຼືວ່າສິ່ງແວດລ້ອມອັນໃດໜຶ່ງນະ ໃນບ້ານລາວເນາະ. ສະເພາະຂ້ອຍມານີ້ກໍພໍແຮງແລ້ວນີ້ນະ. ມື້ນີ້ໜາວເລີຍພີ່ນ້ອງເອີຍ ມື້ນີ້ຊິໄດ້ນອນຄືນຢູ່ບ້ານລາວນີ້ແຫຼະພີ່ນ້ອງເອີຍເນາະ. ເດີນທາງມາກໍໄກຄືເຫັນ ມື້ກ່ອນນະກໍກາຍໄປກໍເຫັນລາວແວບໆ ລາວຂຶ້ນມາຊ່ວງຕອນທ່ຽງເນາະ ຂຶ້ນມາເຫັນລາວຈ້າເຍາະນະ ຫຼືວ່າລາວກິນສົ້ມມະຂາມເນາະ ເຮັດໃຫ້ເຫັນລາວກໍແວບໆ ລາວກໍເມື່ອຍຈາກການດຳນາເນາະ ຊ່ວງນີ້ກໍເມື່ອຍເນາະ ນາງເນາະ. ແມ່ນ. ຖ້າ FC ຢາກມາເບິ່ງມາຊົມເນາະ ທິວທັດທຳມະຊາດທີ່ສວຍງາມ ພູເຂົາ ກໍຍິນດີຕ້ອນຮັບ ບໍ່ມາແອ່ນມາລົມເຈົ້າແຫຼະ ຢາກລຶ້ງຢາກເຄີຍ ວ່າແຕ່ກະທັງພາຍໃນ ແລະ ຕ່າງປະເທດ ຍິນດີຕ້ອນຮັບຢູ່ບໍ່? ໂດຍ. ເນາະ ຕິດຕໍ່ທາງເຟສບຸກກໍມີເນາະ. ໂດຍ. ໄດ້ແຕ່ເຟສບຸກ ອັນແອັບ ທັງແອັບທັງລາຍນີ້ບໍ່ເຄີຍຫຼິ້ນເນາະ. ໄດ້ ແຕ່ບໍ່ເຄີຍຫຼິ້ນ. ບໍ່ເຄີຍຫຼິ້ນເນາະ ກໍເຄີຍເຫັນຢູ່ເຂົາຫຼິ້ນອີ່ສັງເນາະ ໃນບ້ານເນາະ. ສັນຍານອິນເຕີເນັດກໍໄດ້ໄດ໋ພີ່ນ້ອງ ເຖິງຊິຊົນນະບົດກໍມັນມີໂຄງການມາຕັ້ງໃຊ່ເນາະ ໝູ່ບ້ານນີ້ເນາະ. ເພິ່ນອັນຫ່າງໄກຊອກຫຼີກຈາກຊົນນະບົດອີ່ຫຼີເນາະ ແຕ່ວ່າເພິ່ນໃຫ້ມັນມີສັນຍານນະ ໃນໝູ່ບ້ານນີ້ ແຕ່ກໍໄດ້ແຕ່ໃນຂອບເຂດບ້ານນີ້ ຖ້າໄປກາຍ 1 ກິໂລແມັດແລ້ວຈະບໍ່ໄດ້ທັນທີເລີຍພີ່ນ້ອງ. ມັນຈະເປັນພູຜາຫຼາຍເຂດນີ້ເນາະ ຕິດຕໍ່ກັນຍາກເດ້. ອາຍຸ 15 ປີ ສາມາດສ້າງຄອບຄົວໄດ້ ແຕ່ກໍຍັງບໍ່ທັນຢາກເອົາດອກເນາະ ຍັງຢາກຮຽນນັ້ນແຫຼະເນາະ. ໂດຍ. ເຈົ້າຮຽນນີ້ຮຽນໂຮງຮຽນຊົນເຜົ່າບໍ່ ຫຼືໂຮງຮຽນທຳມະດາ? ໂຮງຮຽນທຳມະດາ. ໂຮງຮຽນທຳມະດາ ບໍ່ມີທຶນຮຽນ ບໍ່ມີຫຍັງບໍ່? ຄວາມໝາຍຂ້ອຍເວົ້າ ຮະ? ຄັນໂຮງຮຽນຊົນເຜົ່າ ຄືວ່າເຂົາວ່າໄດ້ກິນເງິນເດືອນອີ່ຫຍັງຫັ້ນນະ ບໍ່ໄດ້ເຊັ່ນເຈົ້າເນາະ ມີແຕ່ໃຊ້ທຶນເອງໝົດ. ໂດຍ. ໄປໄດ້ຊະ ຍ່າງໄປບໍ່? ຍ່າງໄປ. ອັນໂຮງຮຽນເຈົ້ານະ ຂຶ້ນໄປທາງພູເຂົາພຸ້ນນະ? ແມ່ນ. ເຕີ ຍ່າງໄປ. ອັນຊ່ວງນີ້ນະ ບໍ່ໄດ້ໄປ ເປັນຫຍັງຄືວ່າ ຄາດຳນາ? ແມ່ນ. ນາຍຄູຊິບໍ່ວ່າຫຍັງຊະບໍ່ນີ້? ບໍ່ຈັກແລ້ວ. ໃກ້ຊິເສັງແລ້ວບໍ່ ປະເພດໜຶ່ງນີ້ຍັງບໍ່? ໃກ້ຊິເສັງແລ້ວ. ວັນທີຫຍັງ? ວັນທີ 12. ວັນທີ 12 ໃກ້ຊິຮອດແລ້ວ ມື້ນີ້ກໍວັນທີ 7 ແລ້ວໃດ໋ ເບິ່ງບົດຮຽນນັ້ນໃດ໋ ເສັງບໍ່ໄດ້ເດ້. ໄຄແລ້ວ ຍັງບໍ່ມີຜູ້ບ່າວເນາະ ບໍ່ໄດ້ຄິດນຳຜູ້ບ່າວ ໄດ້ຢູ່ດອກ. ຮຽນກໍເກັ່ງຢູ່ບໍ່? ກະບໍ່ໄດ້ເກັ່ງສ່ຳໝູ່. ໄດ້ທີ່ສຸດທ້າຍ ເກືອບຕົກ. ນີ້ແຫຼະຄືວິຖີຊີວິດສາວບ້ານປ່າເນາະ ມາເຫັນມື້ນີ້ກໍສາວສະໂນນ້ອຍ ພີ່ນ້ອງເນາະ ອາຍຸ 15 ປີ ຖານະໂສດ ເພິ່ນກໍຕ້ອງການເປີດໃຈ ຜູ້ໃດຢາກແອ່ນ ຢາກລົມ ຢາກຄຸຍ ຢາກທຳຄວາມຮູ້ຈັກ ຢາກລຶ້ງ ຢາກເຄີຍ ຢາກເປັນພີ່ເປັນນ້ອງ ຢາກເປັນຊູ້ເປັນແຟນເນາະ ກະທັກທາຍເອີ້ນຫາໄດ້ ກະທັງໄດ້ແຕ່ເຟສບຸກເດີພີ່ນ້ອງເດີ. ຄືເຫັນແຫຼະ ສະພາບເຮືອນລາວກະຄ່ອນຂ້າງຍັງລຳບາກ ແກ່ນວ່າລຳບາກພີ່ນ້ອງເນາະ ຫ້ອງນ້ຳກະຍັງບໍ່ມີ ຄືເຫັນແຫຼະ. ບາດນີ້ອາໄສຢູ່ນຳແມ່ຍ່າເນາະ ແມ່ເຖົ້າເພິ່ນລ້ຽງມາແຕ່ນ້ອຍໆ ຂ້ອຍໄດ້ຍິນວ່າຕັ້ງແຕ່ເຈົ້າອາຍຸ 3-4 ປີພຸ້ນນະ ແຕ່ 4-5 ປີພຸ້ນ. ນາງເລື່ອງນີ້ ຄືວ່າປີປາຍແລ້ວຫວາ ແມ່ນແຫຼະ ຈຳບໍ່ຜິດ. ຂ້ອຍໄປຊັກຖາມຂໍ້ມູນນຳລາວ ລາວຢູ່ໃນເຕົາໄຟນີ້ໃກ້ໆ ລາວກະລາວວ່າ ໂອ້ຍ ເປັນຕາສົງສານໃນຊີວິດຂອງລາວ ເຈົ້າຢ່າໜີແຕ່ລາວເດ້. ໂດຍ. ຂ້ອຍໃຫ້ກຳລັງໃຈເດີ ເຖິງຈະທຸກຈະຈົນກະມາໃຫ້ກຳລັງໃຈ. ນີ້ແຫຼະພີ່ນ້ອງ ວິຖີຊາວລາວ ມາແລ້ວເຫັນລາວນັ່ງຢູ່ຊື່ໆ ແທ້ຈິງມັນບໍ່ແມ່ນເນາະ ຫາກະເມື່ອຍແຕ່ຂຶ້ນມາແຕ່ຖ້ຳນາ ອາກາດໜາວເຢັນພີ່ນ້ອງນະ ສູ້ຊີວິດຜູ້ໜຶ່ງລາວກະໄດ້ເນາະ ມາເຮັດຂະໝູຂະໝຸມ. ບາດນີ້ເວົ້າເຖິງເງິນຄຳນ້ຳແກ້ວ ຈັກຊິຫາຫຍັງເລີຍ ບໍ່ຮູ້ທາງຫາ ໄດ້ພີ່ນ້ອງເອີຍ ເນາະ ມີໂຮງສີເຂົ້ານ້ອຍໆຫັ້ນເນາະ ບໍ່ໄດ້ຕຳແລ້ວບາດນີ້ເຂົ້າ ແຕ່ເກົ່າຕຳເລີຍເນາະ. ແມ່ນ. ຫາກະວິດຈັກປີນະ ຕຳເຂົ້ານະ ບໍ່ໄດ້ຮອດປີຊ້ຳ. ແມ່ນ ຫາກະ 5 ເດືອນ 6 ເດືອນນີ້ລະ. ຫາກະໄດ້ໂຮງສີມາໄດ໋. ໂດຍ. ເອົາມາແຕ່ຫວຽດນາມພຸ້ນນະເນາະ. ແຕ່ລາວ. ແຕ່ລາວບໍ່ໂຕນີ້? ເຂົາຂາຍຢູ່ໃສນີ້? ຢູ່ເຊໂປນ. ຫາລົດໄຖເຂົາໄປແກ່ມາບໍ່? ແມ່ນ. ອໍ ຕ້ອງໃຊ້ເວລາເປັນມື້ໝົດມື້ພຸ້ນແຫຼະ ມາແຕ່ເຊໂປນ ແມ່ນ ຂີ່ລົດໄຖນາ ຕ້ອງໄດ້ໄປນອນຄືນພຸ້ນແຫຼະເນາະ ໄປນອນຄືນ ແລ້ວມື້ເຊົ້າແລ້ວຊື້ແລ້ວແກ່ມາ. ຂາຍງົວເບິດຈັກໂຕນະ? ສີ່ໂຕ. ສີ່ໂຕ ໄດ້ໂຮງສີນ້ອຍນີ້ໄດ໋. ແມ່ນ. ໂອ້ ແພງຈັ່ງໃດນະ ລາຄານະ? ງົວ ລາຄາແພງຈັ່ງໃດນະ? ໂຮງສີ 3 ລ້ານ. 3 ລ້ານ ໝົດສີ່ໂຕ ສະແດງວ່າງົວ 3 ລ້ານ 8. ງົວນີ້ບໍ່ໃຫຍ່ປານເລີເນາະ ຫຼືວ່າມັນຈ່ອຍບໍ່ ງົວແຖວບ້ານເຮົານີ້ນະ? ມັນຈ່ອຍ. ນີ້ແຫຼະພີ່ນ້ອງເນາະ ມາເຫັນລາວເຮັດຂະມຸກຂະມຸມາ ເຈົ້າຈະເຮັດວຽກເຈົ້າກະເຮັດໂລດເດີ. ໂດຍໆ. ຮູ້ແລ້ວພີ່ນ້ອງ ພໍເປີດໃຈລາວວ່າເນາະ ຄືເຫັນນັ້ນແຫຼະນີ້ ສະພາບຄອບຄົວລາວມີປານເລີພີ່ນ້ອງເອີຍ ເຫັນນັ້ນແຫຼະ ເປັນຫ້ອງໂລ່ງຫ້ອງໂຖງ ລາວກະຢູ່ກັບແມ່ເຖົ້າເນາະ ແຕ່ວ່າເຫັນແລ້ວ ຖ້າຜູ້ເລີຕ້ອງການຢາກໄດ້ໃຜ ເມືອຄອງເຮືອນຄອງຊານນີ້ ຄືຊິບໍ່ໄດ້ແລ້ວພີ່ນ້ອງ ຕ້ອງໄດ້ມາເປັນເຂີຍຊູ້ເດ້ ເພາະວ່າແມ່ເຖົ້າລາວຢູ່ຜູ້ດຽວເນາະ ແຕ່ມູນມັງສັງຂະຫຍາລາວພໍມີເນາະ ແຕ່ວ່າບໍ່ມີຜູ້ພາເຮັດພາສ້າງ ບໍ່ມີຜູ້ຊາຍເນາະ ເຮືອນເຮົານີ້ ມີແຕ່ນ້ອງເຈົ້າຜູ້ໜຶ່ງກັບເຈົ້າ ແລ້ວກະລາວ. ໂອ້ຍ ລາວກະບໍ່ໄດ້ລູກພີ່ນ້ອງ ອາໄສລ້ຽງຫຼານເນາະ ແຕ່ນ້ອຍໆພຸ້ນ ສ່ຳວ່າລູກລາວນະ ຖືວ່າລູກພີ່ນ້ອງ ກະຍັງໃຄ່ໄດ້ບຸນໄດ້ຄຸນເນາະ ຊຸມເຈົ້າກະ ໂອ້ຍ ຮັກແພງລາວແດ່ເດີ ກະໃຫ້ກຳລັງໃຈເດີ ສູ້ຊົນ ໄດ້ຮັກແພງ ແລະ ໄດ້ເບິ່ງແຍງລາວເດີ ຍາມໄປນັ້ນໄປນີ້ກະ ອ້າຍກະໃຫ້ກຳລັງໃຈ ມາໃຫ້ກຳລັງໃຈເດີ ບໍ່ໃຫ້ວ່າແນວອື່ນ ໃຫ້ກຳລັງໃຈ ແລະ ມາເຫັນ ໂອ້ຍ ສະພາບຄອບຄົວພີ່ນ້ອງເນາະ ຂະໜາດນ້ຳກິນນະພີ່ນ້ອງນະ ຜູ້ເລີເຈີດີກະເນາະ ໃຊ້ຕຸກນີ້ເດ້ ເປັນບ່ອນຕຸກນ້ຳກິນເຂົາເຈົ້າເດ້ ອັນນີ້ນະພີ່ນ້ອງ ບໍ່ມີຕຸກແບບ 20 ລິດອີ່ຫຍັງຕ່າງໆນະ. ມາເຫັນຄອບຄົວຂອງລາວກັນນະເນາະ ໂອ້ຍ ສັງກະສີກະເລີ່ມເປັນປ່ອງມາແລ້ວ ໂອ້ ເລີ່ມ ຍາມຝົນນີ້ຮົ່ວບໍ່ ເຮືອນຄົວຊຸມເຈົ້ານີ້? ແມ່ນ. ຕ້ອງໄດ້ຫາກະຊາມແລ່ນເຫາະແລ່ນຫອບຢູ່ແລ້ວເນາະ. ຈົນມືດແລ້ວ ຊິໄດ້ກັບປ່າແລ້ວມື້ນີ້ເນາະ ມື້ໜ້າຊິມາທັກທາຍມາໂອ້ລົມຈົນລາວສ້າງຄອບຄົວພຸ້ນແຫຼະເນາະ ຊິມາທັກທາຍ ຖ້າໄດ້ໂອກາດມາເຂດນີ້ກະພີ່ນ້ອງ ເພາະວ່າມັນໄກຈາກໂຕເມືອງເນາະ ເຮັດໃຫ້ບາງເທື່ອມາຕ້ອງໄດ້ນອນຄືນນະ ແລະ ເຮັດໃຫ້ບໍ່ໄດ້ຊູມາປານໃດ ບ້ານສາວສະໂນນ້ອຍນີ້ເນາະ. ໃນເລີກກະຊິມາທັກທາຍມາໂອ້ລົມໃຫ້ FC ໄດ້ເບິ່ງໄດ້ຕິດຕາມຮັບຊົມ ຜູ້ເລີຢາກຊ່ອຍເຫຼືອລາວກະແຮ່ງດີໃຈເນາະ ຢາກຊ່ອຍວັດຖຸປັດໄຈ ຫຼື ນ້ຳໃຈເລັກໆນ້ອຍໆ ຄືເຫັນນັ້ນແຫຼະ ສະພາບຄອບຄົວຂອງລາວເນາະ ຂາດພໍ່ແມ່ຕັ້ງແຕ່ຍັງນ້ອຍໆ ອາຍຸ 4 ປີປາຍເນາະ ພໍ່ແມ່ແຍກທາງກັນພີ່ນ້ອງ ກະເລີຍຢູ່ນຳຍ່າ ຫຼື ຢູ່ນຳແມ່ເຖົ້າເນາະ ຈົນເຖົ້າປານນີ້ ນັບຖືແມ່ເຖົ້ານີ້ເປັນແມ່ຄີງໆຂອງຕົວເອງ ສູ້ຊີວິດ ຫາກໃຄແດ່ແມ່ເຖົ້ານີ້ກະເລົ່າ ສູ້ຊົນພາຫຼານບອກວິທີເຮັດຫັ້ນເຮັດນີ້ຈົນເປັນໝົດແລ້ວພີ່ນ້ອງເນາະ ມາເຫັນເນາະ ຈົນຮອດອາຍຸ 15 ປີ ຂະໜາດນ້ອງເຈົ້ານີ້ ຂ້ອຍໄປເຫັນມື້ນັ້ນ ອ້າວ ມາແຕ່ໃສກະຫຼັບວ່າຊັ້ນ ແຖວຄົນໃນເມືອງນີ້ບໍ່ຮູ້ຈັກເດ້ວ່າກະຫຼັບ. ເຊື້ອໜູ ເຊື້ອຫາຢູ່ຫາກິນເນາະ ພໍໄດ້ຢູ່ໄດ້ກິນເນາະ ຂະມຸຂະໝຸມ. ນີ້ແຫຼະຄືວິຖີຊີວິດຊາວລາວທີ່ແທ້ຈິງພີ່ນ້ອງ ໄດ້ມາສຳຜັດແທ້ໆແຫຼະ. ຕ້ອງໄດ້ຜ່ານການລຳບາກຕຳເຂົ້າ ຝຶກຝົນຫຼໍ່ຫຼອມຕົວເອງຈົນຮອດປັດຈຸບັນນີ້ເນາະ. ອາດຈະໄດ້ປິດ